ຊ່ວງນີ້ຕິດພາລະກິດຍາວແລ້ວທຸກຄົນເອີຍ ບໍ່ໄດ້ເຂົ້າປ່າແລ້ວ ປະມານ 3 ອາທິດພຸ້ນແຫຼະ. ໂອ້ ໂອ້ ໂອ້. ໂອ້ ໄດ້ແລ້ວປະມານ 13 ມັດທຸກຄົນເອີຍ. ດົກເພີ່ມອີກກ່ອນ ຈັ່ງຊິມັດເນາະ. ຊ່ວງນີ້ຕິດພາລະກິດຍາວແລ້ວທຸກຄົນເອີຍ ບໍ່ໄດ້ເຂົ້າປ່າແລ້ວ ປະມານ 3 ອາທິດພຸ້ນແຫຼະ ຈັ່ງຊິໄດ້ເຂົ້າປ່າອີກທຸກຄົນ. ນີ້ນະທຸກຄົນ ໂຕຍາວໆກວ່າໝູ່ ມັນເປັນເຂົ້າຜູ້ນະທຸກຄົນ ນີ້ ນີ້ ນີ້ເຂົ້າຜູ້ນະ ນີ້ ເຮົາລຳໄປແລ້ວມັນຈະຕາຍນະ ໂຕນີ້ ມັນບໍ່ເກີດເນາະ ນີ້ ໂຕຍາວໆນີ້ ຫຼາຍຂະໜາດ ແຕ່ລະປີຫັ້ນບໍ່ເປັນນະ ນີ້ມາເປັນປີນີ້ເນາະ ນີ້ມີແຕ່ເຂົ້າຜູ້ຫຼາຍນະ. ວ່າຊິໄດ້ດຳນາແລ້ງ ມື້ນີ້ບໍ່ໄດ້ດຳອີກແລ້ວທຸກຄົນເອີຍ ດົກກະບໍ່ໄດ້ ມັນແດດແຮງຫຼາຍ ບໍ່ຄືວານນີ້ເນາະ ວານນີ້ຝົນຕົກ ເຮົາໄດ້ດົກຫຼາຍໆມື້ວານນີ້ ມື້ນີ້ດົກກະຕັ້ງແຕ່ບ່າຍໂມງ ກຳລັງໄດ້ກະ 20 ມັດເນາະ 20 ມັດນັ້ນແຫຼະທຸກຄົນ. ອ່ະ ມັດກ່ອນທຸກຄົນເອີຍ ໄດ້ຫຼາຍແລ້ວ. ໂອ້ໂຫ ເຕະຈົນຫງາຍ ມັນແດດແຮງ. ຕົກກໍຕົກເບິດມື້ເນາະ. ເສື້ອກາຍບໍ່ຕົວນີ້. ໄປຕົວໃດ? ນັ່ງແລ້ວກໍສ່ອງ ນີ້ກະຈູດນີ້. ອ່ະ ກ້າເຮົາກໍໄດ້ 50 ແລ້ວເນາະທຸກຄົນເນາະ ຍັງບໍ່ທັນມັດກໍມີນະທຸກຄົນ ແລ້ວກໍເອົາໄປໄວ້ພຸ້ນນຳນະທຸກຄົນ. ພໍ່ໃຫຍ່ເພິ່ນກໍປານຄັນທຸກຄົນເລີຍ. ນ້ຳມັນຫຼາຍ ມັນດຸບຄັນເນາະ ເພິ່ນໄດ້ປານ. ສ່ວນເຮົາກະຊິອັດຄັນນີ້ນະ ໂຕນີ້ ນີ້ຄັນໂຕນີ້ນະທຸກຄົນ ເພາະວ່າເຮົາເປັ່ງນ້ຳອອກເນາະ ແຕ່ກີ້ນ້ຳມັນຫຼາຍນະທຸກຄົນ ນ້ຳມັນຫຼາຍເຮົາເປັ່ງອອກ ຄັນເຮົາບໍ່ເປັ່ງນີ້ມັນຈະໄຖບໍ່ໄດ້ນະ. ບໍ່ລາດ ຕີໄວ້ບໍ່ລາດ ຈົກ ໄປສວງຫົວປາກພັດເດ້ ເຫັນເປັນວ່າແລ້ວ. ແຕ່ວ່າເອົາທາງຂັ້ນກາງເດີ ຜົມເຄີຍເຊື່ອເດ້. ໂອ້ຍ. ຜູ້ໃດເຂົາວ່າເຂົາບໍ່ເຄີຍເຫັນເທື່ອ ແລ້ວປານເຈົ້າເຄີຍເຫັນເລີຍ. ພາຍນີ້ເພິ່ນດຳຊິແລ້ວເນາະທຸກຄົນ ຊິແລ້ວເລີຍ. ສ່ວນເຮົາຊິຂາດບໍ່? ສ່ວນໂຕນີ້ມັນເປັນດິນຕົມນະທຸກຄົນ ເຮົາຄາດເປັນສອງຈັງຫວະເນາະ ຄາດທັງສັ້ນແລ້ວຄາດທັງຍາວນະທຸກຄົນ. ນີ້ເຮົາຈະຄາດທັງສັ້ນກ່ອນເນາະ. ໄປ ບໍ່ມີຄົນ. ໂອ້ ຂາດບໍ່ເຖິງຕົວນີ້. ແມ່ອີ່ຝົນດຳໄກ່ຫຼາຍ ຂາດບໍ່ເຖິງຕິ. ລູກປາກະ ແຕ່ງມັນຈົນແຫ້ງແລ້ວ. ອີກທິດໜຶ່ງຄືຊິໄດ້ເອົານະ ນາເຮົາ. ອື່ນໄຮ່ໃຫຍ່ ແລ້ວກໍໄຮ່ອື່ນ ມື້ຮື ມື້ໜຶ່ງ ແລ້ວທັງລຸ່ມ 3-4 ວັນ ຂຶ້ນມາເທິງພີ້ອີກ. ພໍແລ້ວກະ ແມ່ ເຈົ້າຕົກຕື່ມ ມັນຄືໄຟດຳນີ້ແຫຼະ ເປັນຫອຍຕົກນະ ສາຍສິນໄປ ແຕ່ມັນຄືໄປເຫາະແລ້ວກໍແມ່ນວ່າຕີ ມັນໄດ້ບົກໄດ້ວ່າ ຢ່າຕີ ເປັນພະຍາດຕາຍຍັງເມົາຢູ່ເດ້ ເປັນ ຍເນາະ. ຂ້ອຍບໍ່ໄດ້ໃສ່ປຸ໋ຍ ຂ້ອຍຖາມມາໃສ່ໝົດ. ໄດ້ໃສ່ມັນກໍຍັງຂຽວຂຶ້ນເລີຍ. ມັນໄຖບໍ່ເຂົ້າ ມັນແຂງໂພດ ມັນໄຖຫຸດບໍ່ໄດ້ເຂົ້າເລິກ. ບໍ່ມີນ້ຳ. ແບບນີ້ກັນນັ້ນແຫຼະ. ບໍ່ແມ່ນຂ້ອຍແລ້ວ ສອງຖົງດຳນາ. ຮຽນໝູ່ເຈົ້າແຫຼະ ບອກເຂົາ ເຮົາບອກເຂົາ ເຂົາຈຳແມ່ນເລີຍ ເຂົາຄືເຮັດໃຫ້ເລີຍ ມັນບໍ່ແມ່ນເດ້. ເພື່ອຊິໄດ້ເອົານະທຸກຄົນ ພໍດີທ່ຽງພໍດີທຸກຄົນເລີຍ. ໂອ້ ຮ່ອງນີ້ໃຫຍ່ຂະໜາດທຸກຄົນ. ແຕ່ເຊົ້າຈົນຮອດທ່ຽງນະ ຮ່ອງດຽວເນາະ ເພື່ອຊິແລ້ວ ບໍ່ແລ້ວບໍ່ຂຶ້ນນະທຸກຄົນເອີຍ ເພາະວ່າຄຸ້ມແດ່ ຟ້າວຂຶ້ນພູ ບ່າວຮຽງຂຶ້ນກ່ອນນະ ຢາກໄປນຳເພິ່ນແຮງຂະໜາດນະມື້ນີ້. ໂອ້ ແຕ່ເຮົາຕິດພາລະໜັກອີ່ຫຼີ ປາທາງນີ້ກໍບໍ່ໄດ້ທຸກຄົນເອີຍ. ຍັງບໍ່ຫຼາຍນະທຸກຄົນ ນີ້ ນີ້ ຍັງບໍ່ຫຼາຍ ນີ້ ແຕ່ໜ້າເຈົ້າຂອງເອງນະ ນີ້ ນີ້ ຍັງບໍ່ຫຼາຍເນາະ ຮອດໂພນກົກກະຖິນ ແລ້ວກໍຍັງນາເຊົ່າອີກຂ້າງກັນນີ້ນະ ນີ້ ໄລ່ແລ້ວປະມານເຮັກຕາໜຶ່ງນະທຸກຄົນເອີຍ. ຊ່ວງນີ້ຄຸມງານແດ່ທຸກຄົນເອີຍ. ຊ່ວງ ຝາກກົດໄລກົດແຊໃຫ້ນາຍພານເດີ ກົດຕິດຕາມເນາະທຸກຄົນເນາະ. ຂໍໃຫ້ນາຍພານມີກຳລັງໃຈເຮັດຄລິບຕໍ່ໆໄປນະທຸກຄົນນະ.